ລົດໄປຕຳລົດເຂົາເສຍເງິນອາລາກອາລາຍໝໍນີ້ກໍດີ. ລົດຈັກກັບລົດຈັກ. ໄປຕຳຢູ່ໃສພໍ່ໃຫຍ່ນະ? ຕຳຢູ່ເຊໂນ. ໂອ້. ອັນໂທລະສັບກໍດອນອອກແຕ່ທົ່ງເຊືອກ ເຂົາກໍໄປຕົກຕາຍ ແປງໂທລະສັບໃຫ້ເຂົາອີກ ແປງລົດໃຫ້ເຂົາອີກ. ໂອ້ ເບິດຫຼາຍລ້ານເຕີບໃດ. ລົດຈັກກັບລົດຈັກບໍ່ພໍ່ໃຫຍ່? ລົດຈັກກັບລົດຈັກ. ແປວ່າທາງ ຈັກວ່າທາງບໍ່ໃດກໍ ທາງຕັດທາງນັ້ນນະຫວາ ບັດນີ້ເພິ່ນ ພໍດີເຂົາຂ້າມທາງ ຄືວ່າຊັ້ນແຫຼະ ພໍດີແລ່ນຕຳເຂົາ. ເອີ ໄປຕຳເຂົາເອົາເຂົາອີກບໍ່? ເອີ ຕຳເອົາເຂົາ ບໍ່ແມ່ນອັນນັ້ນດອກ ບໍ່ແມ່ນເຂົາຕຳດອກ ເພິ່ນເອງໄປຕຳ ຕຳແລ້ວມັນຖືກທາງຜິດ. ເອີ ວ່າເສຍໃຫ້ເຂົານະ. ຄົນແກ່ຄົນໃຫຍ່ປານໃດພໍ່ໃຫຍ່ນະ? ອັນໃນບ້ານນີ້ ກໍບໍ່ໄດ້ໃຫຍ່ແລ້ວ ອາຍຸຫວ່າງ 40 ປາຍນີ້ແຫຼະ. ເອີ 40 ປາຍນີ້ແຫຼະ. ລົດໄປຕຳເຂົາແລ້ວ ເຂົາລະໃຫ້ໄປໂທດເນາະພໍ່ໃຫຍ່. ໂຢ ຕຳ ໂຕຕຳທາງຜິດເປັນໂທດຫັ້ນແຫຼ້ວ. ເອີ. ຄືກ່ອນນີ້ຂ້ອຍຕຳນັ້ນ ອັນນັ້ນຂ້ອຍບໍ່ໄດ້ຜິດ ອັນນັ້ນເຂົາຜິດ. ເອີ ເຂົາແລ່ນຕັດໜ້າຂ້ອຍເດ້. ເອີ. ເຂົາບໍ່ແລ່ນຕັດໜ້າເນາະ. ບັດນີ້ທາງຂ້ອຍບັດໃນໂຮງໝໍເດ້ ເພິ່ນຂຶ້ນມາແຕ່ທາງກອງພົນພຸ້ນນັ້ນ ແລ້ວເພິ່ນຊິໄປອັນ ຂ້າມໄປອັນທາງໂຮງໝໍເດ້ ໂຮງໝໍເລກ 9 ນີ້ນະ. ເອີ ເອີ. ເພິ່ນມາເພິ່ນຕັດໜ້າຂ້ອຍໂລດບັດນີ້ ໂຢ ໃສ່ທາງກາງສອງຜົວເມຍເພິ່ນຕຶ້ມ ເຮົາບໍ່ເຈັບຈັກຄົນໃດ ຂ້ອຍກໍບໍ່ເຈັບ ເຂົາກໍບໍ່ໄດ້ເຈັບ. ມີແຕ່ລົດເລີຍເນາະ ເພເນາະພໍ່ໃຫຍ່. ມາຮອດນັ້ນ ເພິ່ນເຂົ້າອັນພຸ້ນແລ້ວ ເຂົ້າໂຮງໝໍເລີຍ ປະລົດແມ່ນຫັ້ນໃດເພິ່ນນັ້ນ. ເອີ. ປະລົດແມ່ນໃນຫົນທາງໂລດໃດ. ເອີ. ສອງຜົວເມຍເຂົ້າໂຮງໝໍພຸ້ນ ຍ່າງເຂົ້າເລີຍນະ ປະລົດຢູ່ຫັ້ນ. ເຂົາ ບັດນີ້ພວກຕຳຫຼວດມາ ເຂົາໄປໃສອັນຜູ້ເຈົ້າລົດນີ້? ເອົ້າ ຜູ້ແລະຕົວເອງວ່າເຂົ້າໂຮງໝໍ ຜູ້ຈັກນຳເຂົາຍ່າງເຂົ້າໄປພຸ້ນ ສອງຜົວເມຍ. ເຂົາບໍ່ໄດ້ເຈັບ ບໍ່ໄດ້ເຈັບ ເຂົາຍ່າງໄປເສີຍຢູ່. ເຂົາຢູ່ລົດເພິ່ນໄປເອົາຂຶ້ນລົດແລ້ວບັດນີ້. ເອີ. ເອົາຂຶ້ນລົດອັນ ລົດກະບະຫຍັງເຂົາ ລົດກະບະເຂົານັ້ນ. ເອີ. ລົດຂ້ອຍຊິບໍ່ໄດ້ເອົາຂຶ້ນ ເຈົ້າເຈັບບໍ່? ບໍ່ໄດ້ເຈັບ ຕົວເອງວ່າ. ເອົາຂຶ້ນບັດນີ້ ເຂົາໄປນຳເບິ່ງດູ ເອົານຳໃນໃສ ຕົວເອງວ່າ ຈັກມັນຢູ່ໃນໃສ ບໍ່ຈັກບໍ່ນຳໄດ້ຫວາ. ເອົ້າ ຄັນເຈົ້າບໍ່ໄດ້ເຈັບແລ້ວກໍເສຍບໍ່ແສນໜຶ່ງ ລາວເສຍ ຕົວເອງວ່າ. ເອົາເງິນໃຫ້ຕຳຫຼວດແສນໜຶ່ງ ລົດເພິ່ນກໍຢູ່ໃນເທິງອັນລົດເຂົາພຸ້ນແຫຼະ. ຄືເສຍເງິນ ເສຍໜ້ອຍເສຍຫຼາຍບໍ່ຈັກແຫຼະ. ຄືເສຍເງິນແສນໜຶ່ງເນາະພໍ່ໃຫຍ່? ຮະ? ຄືເສຍເງິນແສນໜຶ່ງເນາະ? ເອົາ ເສຍມັນແລ້ວ ຂ້ອຍຂີ້ຄ້ານຢາກລຳໄລ. ເອີ. ຜົມບໍ່ໄດ້ເຈັບບໍ່ໄດ້ຫຍັງແລ້ວ ເຂົາເອົານຳນີ້ນາ. ສະບາຍດີເດີ. ລົງມາຊິເນາະ. ຄັນວ່າມີຄົນເຈັບຄົນອັນນັ້ນ ມັນກໍຊິເສຍຫຼາຍແຫຼະ. ນີ້ມັນໃຜກໍບໍ່ໄດ້ເຈັບ ຂ້ອຍກໍບໍ່ໄດ້ເຈັບ ເຂົາກໍບໍ່ໄດ້ເຈັບ. ຫວານໄມ່ມາ. ຄົນກໍບໍ່ໄດ້ເຈັບ ແຕ່ຢາເສຍມັນແລ້ວ. ຖາມແຕ່ຊື່ຂ້ອຍ ເອົາເບີໂທ ໝໍນັ້ນກໍບໍ່ໄດ້ອອກມາ ແຕ່ຕຳຫຼວດນັ້ນຖາມວ່າ ເຂົາບໍ່ໄດ້ເຈັບບໍ່? ບໍ່ໄດ້ເຈັບເລີຍ ເຂົາບໍ່ໄດ້ເຈັບແລ້ວ ເຂົາຈັ່ງຍ່າງເສີຍຢູ່. ເອີ. ເຂົາຈະປະລົດເຂົາແມ່ນນີ້ ຈັກນຳຫົວເຂົາແລ້ວຫວາ ເຂົາເອົາຂຶ້ນລົດເຂົາ. ເອີ. ໂອ້ຍ ວ່າເອົາໄປໃຫ້ທ່ານດີກວ່າ ຂ້ອຍວ່າ ເອົາລົດບັກອັນນີ້ເອົາໄປນັ້ນດີກວ່າ. ບັດຂ້ອຍມາແລ້ວ ຍັງຍິນນັ້ນ ບ່ອນນັ້ນ ເຮືອນບ່ອນໃກ້ໆຫັ້ນ ເຂົານັ້ນຢູ່ບ້ານນັ້ນ ຄືຊ່າງນີ້ນະ ທາງຫຼັກ 3 ນີ້ນະ. ເອີ. ບ້ານ ໂອ້ຍ ລືມຊະແລ້ວ ບ້ານເຂົາຢູ່ນະ ເຂົາມາຂຽນຫັ້ນ ບັດຂ້ອຍມາແລ້ວ ຂ້ອຍແວ່ຖາມ ເປັນໃດລົດນັ້ນ ຕຳຫຼວດເອົາຂຶ້ນນັ້ນ ລົດເຂົານັ້ນນີ້ ເຂົາເອົາໄປເລີຍບໍ່? ບໍ່ ວ່າຊັ້ນ ເຂົາອອກມາແຕ່ໂຮງໝໍແລ້ວ ເຂົາກໍເສຍ ຈັກເສຍໜ້ອຍຫຼາຍປານໃດ ຂ້ອຍກໍບໍ່ໄດ້ເບິ່ງວ່າຊັ້ນ ເຂົາກໍເອົາລົງວ່າຊັ້ນ. ເອີ ໂອ້ຍ ເປັນຕາເອົາໄປເລີຍກໍບໍ່ໄປດອກ. ແຕ່ອັນຜິດນະ ມັນແຫຼະຜິດ. ເອີ. ຂອງອັນມັນແລ່ນຕັດໜ້າເດ້. ແລ່ນຕັດໜ້າພໍ່ໃຫຍ່ແລ້ວເນາະ. ເຂົາເບິ່ງ ເຂົາກວດກາເບິ່ງລົດນັ້ນ ຕາທີ່ຫຍອກທີ່ຍານກໍມີຄົບ ຫາກມັນບໍ່ໄດ້ສັນຍານກັບຂ້ອຍເນາະ. ແບບອອກມາເລີຍບໍ່ພໍ່ໃຫຍ່? ຕັດໜ້າຂ້ອຍໂລດ. ຂ້ອຍເສຍໃຫ້ແສນໜຶ່ງ ຂ້ອຍກໍໄປໂລດແລ້ວ ຂ້ອຍໄປຊົນຫຍັງ. ເອີ. ລົດຄັນນັ້ນພຸ້ນດອກ ລົດນັ້ນ ໂຕຂ້ອຍຂາຍນັ້ນ ບໍ່ແມ່ນລົດຄັນນີ້. ເອີ ຄັນນີ້ຍັງເປັນຄັນໃໝ່ຢູ່ບໍ່ພໍ່ໃຫຍ່? ລົດ ໂອ້ຍ ລົດຂ້ອຍຕະກີ້ມັນສາມຄັນ ຜູ້ດຽວຂ້ອຍນີ້. ອໍ ອັນເວັບໄອນັ້ນຂອງອັນໄທນະ ກໍຄັນໜຶ່ງ ຂ້ອຍຂາຍຂຶ້ນໄປອັນບ້ານອັນນາຄຳພັນ. ເອີ. ໝໍໃບຊື້ເອົາລົດຄັນນັ້ນ ໂຕມັນຕັນ ຕຳກັບເຂົານະ. ເອີ. ຂາຍເທົ່າໃດສັກຄັນນະພໍ່ໃຫຍ່? ຂາຍ 18,000. ເອີ. ຂາຍ 18,000 ບາດ ລົດຄັນນັ້ນ. ເອີ ຫາກຕຳກັນບໍ່ໄດ້ເພແຮງບໍ່ພໍ່ໃຫຍ່? ບໍ່ໄດ້ເພ ບໍ່ໄດ້ເສຍຫຍັງໃດ. ໂອ້. ຫາກລົດນັ້ນລົ້ມ ມັນບໍ່ໄດ້ເສຍຫຍັງ. ແປວ່າມັນຕຳແລ້ວມັນຄ່ອຍລົ້ມໄປຊີ້ເລີຍນະ. ມັນບໍ່ໄດ້ວ່າອັນນັ້ນ ລົດອັນນັ້ນມັນວ່ອງແທ້ໆເດ້ ລົດນັ້ນ ຄັນໂຕນັ້ນນັ້ນ. ມັນແຮງບໍ່? ຄືວ່າບໍ່ໄດ້ເລັ່ງແຮງປານໃດ ວູດໃສ່ເຄິ່ງກາງໂລດແລ້ວ. ເພິ່ນກັບເມຍເພິ່ນກໍລົງກັບຂີ່ໂລດແລ້ວ ປະລົດກໍບໍ່ໄດ້ມອດຈັກໄດ້ຕຶງເຕີດໆ ເພິ່ນຊິວ່າ ມັນຊິວ່າແນວໃດ ຂ້ອຍກໍມາຄິດນີ້ ດ່າຂ້ອຍກໍບໍ່ໄດ້ຫ່ວງຫົວມັນ. ລົດກໍວ່ອງໄປແລ້ວເນາະພໍ່ໃຫຍ່ເນາະ. ປະຊະເນາະພໍ່ໃຫຍ່ເນາະ. ມາຂ້ອຍຂາຍໃຫ້ອັນບັກໃບ. ຂາຍໃຫ້ແລ້ວຈັ່ງໄປຊື້ຄັນນີ້ບໍ່ພໍ່ໃຫຍ່ ຫຼືວ່າຄັນນີ້ກໍ ບໍ່ ຄັນນີ້ກໍຊື້ພ້ອມກັນກັບ ກ່ອນຄັນນັ້ນອີກຄັນນີ້ນະ. ສະແດງວ່າໃນເຮືອນມີສາມຄັນເນາະ. ແປວ່າລົດອັນ ໂອ້ຍ ລົດຫຍັງກໍຂອງອັນຈີນນັ້ນ ຄັນນັ້ນນະ ຄັນຂ້ອຍຂາຍນັ້ນ. ຂອງຈີນ. ຂ້ອຍຂາຍຢູ່ຫຼັກ 26 ຂາຍອັນ ຂ້ອຍເອົາເມຍຢູ່ຫຼັກ 26 ນີ້ເດ້. ໂອ້. ຂ້ອຍຂາຍໃຫ້ເຂົາ ຂາຍອັນ ຄືວ່າຂາຍ 6000 ລົດຄັນນັ້ນ. ມີຫຼາຍຄັນເນາະ ສາມຄັນເນາະ. ບາດນີ້ລົດ ຈັກຜູ້ດຽວຂີ່ສາມຄັນ ອັນລົດອັນຂ້ອຍຂາຍອັນໄປອັນ 18000 ນັ້ນກໍລົດລູກ. ລົດລູກປະກັນກັບແມ່ມັນນັ້ນ ມັນ ແປວ່າມັນປະ ມັນ ເຂົາລົດປະໄວ້ໃຫ້ຂ້ອຍເບິດ. ລົດຄັນນັ້ນທີ່ຂ້ອຍຂີ່ດຽວນີ້ກໍລົດລູກ. ລົດຂ້ອຍເອງນະ ຂ້ອຍຂາຍຢູ່ຫຼັກ 26 ຂາຍ 6000 ລົດຄັນນັ້ນ. ຂາຍໂຕນັ້ນ ລົດລູກໂຕນັ້ນຂາຍ 18. ຂາຍຫົກເນາະ. ໂຕນີ້ນັ້ນ ຂ້ອຍວ່າຊິໄປຖ່າຍຈັກມັນຢູ່ແລ້ວນີ້ ຖ່າຍຈັກ ຖ່າຍຈັກໃໝ່ນະ ແປວ່າຈັກໂຕນີ້ຊິເອົາອອກ ຊິຊື້ຈັກໃໝ່ ຈັກອັນ 110 ໃສ່. ໂຕນີ້ມັນເປັນໄດຊະພໍ່ໃຫຍ່ ມັນບໍ່ຄັກບໍ່? ມັນເກົ່າແລ້ວ ມັນເຫິງແລ້ວ. ບັດນີ້ອັນຂາສະຕັດມັນນະຫັກ ຂາສະຕັດໂຕນີ້ ຄັນບໍ່ໄດ້ຜ່າຈັກຊະກ່ອນນະ ຈັ່ງຊິໄດ້ປ່ຽນອັນຂາສະຕັດໃສ່. ດຽວນີ້ມັນບໍ່ໄດ້ສະຕັດໃດ ສະຕັດມືໂລດໃດ. ໂອ້ ແນວນັ້ນເນາະ. ໝໍອັນນັ້ນເຮັດໃຫ້ຢູ່ໃນເຊໂນນີ້ ມັນເຮັດບໍ່ໄດ້ແລ້ວ ມັນເຮັດອັນສະຕັດມືເລີຍໂລດ. ເສຍ 620,000. ໂອ້. ມື້ນັ້ນຂ້ອຍເຮັດໃຫ້ໝໍນີ້ເຮັດໃຫ້ນະ ຢ່າມັນແຫຼະ ມັນໄປສະດວກລະຢ່ານະ. ບັດນີ້ລະ ມັນວ່າຄັນເຈົ້າຊິເອົານັ້ນ ຂ້ອຍປ່ຽນຈັກໃຫ້ນີ້ນັ້ນ 3000 ມັນວ່າ. 3000 ບາດ. ແນວນັ້ນເນາະພໍ່ໃຫຍ່. 3000 ແຫຼະ ແປວ່າມັນເຮັດໃຫ້ລຽບຮ້ອຍນະ ຈັກນັ້ນ ຊື້ມາໃໝ່ໆໂລດແຫຼ້ວ. ເດ ອັນຈັກ 110 ນີ້ ຊິປ່ຽນໃໝ່ພັງຊະກ່ອນ ມັນຂີ່ໂຕນີ້ມັນຍັງນັ້ນ ແລ້ວຂ້ອຍວ່າຊິມີບໍ່ຜູ້ເອົາອັນ 300,000 ອັນຈັກໂຕນີ້ນະ ມັນບໍ່ມີແລ້ວ ມັນວ່າ. ບໍ່ມີໃຜຊື້ດອກ 300,000 ວ່າຊັ້ນ. ເອົ້າ ຂ້ອຍຖ່າຍເອົາແລ້ວກໍ ແລ້ວແຕ່ເຈົ້າແຫຼະ ເຈົ້າຢາກເອົາເມືອມ້ຽນກໍເອົາເມືອມ້ຽນ ເພິ່ນວ່າເອົາແລ້ວ ບັດນີ້ ຂ້ອຍຈະມາຄິດຫາ ຂ້ອຍຊິຫາຊື້ເອົາຮ່າງເກົ່າເຂົານະ. ຄືວ່າຫົກ ມາແລ້ວຊິຕິດອັນນັ້ນໃສ່. ຄືເຮົາຊື້ໂຕນັ້ນກໍ 6000 ນະພໍ່ໃຫຍ່. ຮະ? ຈັກລົດນະ ຈັກໃໝ່ນະ. 6000. ອັນນີ້ 3000 ໄດ໋ ໝໍນີ້ເວົ້າ. 3000 ບໍ່? 3000 ໝໍ. ຈັກໃໝ່ເລີຍແມ່ນບໍ່? ຈັກໃໝ່ເລີຍແຫຼະ. ມັນວ່າອຽມໆອອກມາ ບໍ່ມີ ບໍ່ແມ່ນມື້ສອງມື້ສາມແລ້ວ ມື້ໜຶ່ງນີ້ແຫຼະ ມັນຊິເອົາມາໃຫ້ 3000. ຖືກເນາະພໍ່ໃຫຍ່ເນາະ. ຮະ? ຖືກເນາະ. ຖືກ ໝໍແປງລົດຢູ່ໃນນີ້ເດ້ ບ້ານຊາຍສະອາດນີ້. ຕະກີ້ 6000 ມັນຕົກຢູ່ 1,000 ກໍ 200,000 ປາຍເນາະ 6000. ແຕ່ກີ້ບໍ? ແມ່ນແຫຼະ. ມັນກໍຖືກຢູ່ລ້ານປາຍ ກໍ 3000 ນີ້ແຫຼະເນາະ. ອັນນີ້ມັນຕົກຢູ່ໃນ 2 ລ້ານບໍ ຫຼືວ່າລ້ານປາຍບໍ ອັນນີ້ນະ ເປັນເງິນກີບ. ເອົ້າ ມັນເວົ້າມື້ນັ້ນນັ້ນ ມັນເອົາອອກມາໃນເຮືອນມັນຫັ້ນ ລົດໃໝ່ໆນີ້ແຫຼະ. ມັນຕິດໃສ່ຢູ່ໄດ້ອັນນັ້ນ 26,000 ໄດ໋. ໃໝ່ໆເບິດຄັນມັນໂລດແຫຼະ. ມັນວ່າເອົາໂລດແຫຼະ ມັນວ່ານີ້ ໂອ້ຍ ບໍ່ເອົາແລ້ວວ່າ ຄັນເອົາກໍຊິໃຫ້ຖ່າຍຈັກມັນນີ້ໃຫ້ ແລ້ວກໍຈຳຊິຂີ່ເນາະ ລົດນີ້ ໄດ້ພຽງ.